ສາລະຄະດີເລື່ອງ ຂະບວນການລາວອິດສະຫຼະ 12 ຕຸລາ ບົດທີ 23 ທີ່ພາດຫົວເລື່ອງວ່າ ບັ້ນລົບເຊໂປນ. ເມືອງເຊໂປນເປັນເມືອງໜຶ່ງຂອງແຂວງສະຫວັນນະເຂດ ທາງພາກຕາເວັນອອກຕິດກັບຊາຍແດນຫວຽດນາມປະມານ 40 ກິໂລເມັດ, ເປັນເມືອງໜຶ່ງຂອງຂະບວນການລາວອິດສະຫຼະ ທີ່ຕໍ່ຕ້ານກັບການກັບຄືນມາຍຶດຄອງປະເທດລາວຄັ້ງໃໝ່ຂອງນັກລ່າອານານິຄົມຝຣັ່ງເສດ. ໃນຕົ້ນປີ 1946 ໃຕ້ການບັງຄັບບັນຊາຂອງທ່ານ ໂອ ຄຳອະນຸລັກ ຢ່າງດຸເດືອດ. ໃນຂະນະທີ່ກົມຍຸດທະການແມ່ນ້ຳຂອງຂອງຝຣັ່ງເສດກຳລັງຈະເຂົ້າຍຶດເອົາຕົວເມືອງສະຫວັນນະເຂດນັ້ນ, ໃນວັນທີ 14 ມີນາ ປີ 1946 ກົມຍຸດທະການຕາເວັນອອກ ຊຶ່ງມີກຳລັງພົນທັງໝົດສາມກອງພັນ ພາຍໃຕ້ການບັງຄັບບັນຊາຂອງພັນເອກ ຊາແຊວ ໄດ້ເຄື່ອນທັບອອກຈາກຖານທັບເຊໂນ ມຸ່ງໜ້າໄປຕາມສາຍທາງເລກທີ 9 ແລະ ໃນຕອນເຊົ້າຂອງວັນທີ 15 ມີນາ ປີ 1946 ກໍເປີດສາກບຸກລຸກໂຈມຕີເມືອງດົງເຫັນ ຊຶ່ງມີທະຫານລາວອິດສະຫຼະໜຶ່ງໝວດ ໃຕ້ການບັງຄັບບັນຊາຂອງທ່ານຮ້ອຍຕີ ສຸວັນທອນ ບຸບຜານຸວົງ ແລະ ທ່ານ ກຶງ ວໍລະສານ. ຝ່າຍປົກຄອງທຳໜ້າທີ່ປ້ອງກັນ, ຈຶ່ງເວົ້າໄດ້ວ່າເປັນການສູ້ລົບກັນລະຫວ່າງຜູ້ໜຶ່ງຕໍ່ 100 ຄົນ. ແຕ່ປານນັ້ນກອງທະຫານຮຸກຮານຂອງຝຣັ່ງເສດຕ້ອງໃຊ້ເວລາຕະຫຼອດວັນ ແລະ ອາໄສລົດຫຸ້ມເກາະອອກໜ້າ ຈຶ່ງສາມາດເຂົ້າຍຶດເອົາຕົວເມືອງດົງເຫັນໄດ້ໃນຕອນຄ່ຳ. ທະຫານລາວອິດສະຫຼະທີ່ຍັງເຫຼືອ ໄດ້ນຳເອົາຜູ້ບາດເຈັບຖອຍມາຕັ້ງຫຼັກຢູ່ເມືອງພີນ, ແຕ່ທ່ານ ໂອ ຄຳອະນຸລັກ ຜູ້ບັນຊາການສັ່ງໃຫ້ຖອຍມາຮວມກັນຢູ່ເມືອງເຊໂປນ ໂດຍຕັ້ງແນວປ້ອງກັນຢູ່ບ້ານທ່າໂຄງ ທາງພາກຕາເວັນອອກຂອງເຊບັງຫຽງ. ທ່ານ ສຸວັນທອນ ບາດເຈັບ ຖືກຝຣັ່ງຈັບເປັນສະເລີຍ, ນຳຕົວໄປສອບສວນ ແລະ ຄຸມຂັງໄວ້ຢູ່ເຊໂນ. ທ່ານ ສຸວັນທອນ ວ່າ ມີທະຫານລາວອິດສະຫຼະພຽງແຕ່ໜຶ່ງໝວດເທົ່ານັ້ນ, ແຕ່ຝຣັ່ງເສດບໍ່ເຊື່ອ, ຈຶ່ງທຸບຕີບັງຄັບໃຫ້ເວົ້າຄວາມຈິງ. ເຖິງຈະທຸບຕີທໍລະມານປານໃດ, ກໍເວົ້າແຕ່ຄຳດຽວວ່າ ມີໝວດດຽວເທົ່ານັ້ນ. ໃນທີ່ສຸດ ພັນເອກ ຊາແຊວ ກໍສັ່ງໃຫ້ນຳເອົາທ່ານ ສຸວັນທອນ ມາສອບຖາມດ້ວຍຕົນເອງ. ທ່ານ ສຸວັນທອນ ໄດ້ກ່າວຂອບໃຈທ່ານ ຊາແຊວ ຜູ້ບັນຊາການທະຫານຝຣັ່ງເສດ ທີ່ໃຫ້ກຽດມາສອບສວນດ້ວຍຕົນເອງເປັນພາສາຝຣັ່ງເສດ, ຈົນທ່ານ ຊາແຊວ ປະຫຼາດໃຈ ເພາະຕາມການລາຍງານຂອງໝວດສື່ຂ່າວວ່າ ທະຫານລາວອິດສະຫຼະເກືອບທຸກຄົນເປັນຊາວໄຮ່ຊາວນາ ບໍ່ໄດ້ຮັບການສຶກສາ. ບໍ່ຊາບວ່າທ່ານ ຊາແຊວ ຜູ້ບັນຊາການກົມຍຸດທະການພາກຕາເວັນອອກ ເຊື່ອຄຳບອກເລົ່າຂອງທ່ານ ສຸວັນທອນ ຫຼືບໍ່, ແຕ່ປາກົດວ່າໄດ້ສັ່ງການເຄື່ອນພົນດ້ວຍຄວາມລະມັດລະວັງເປັນພິເສດ. ຕ້ອງໃຊ້ເວລາເຖິງ 11 ວັນ ຜ່ານເຂດວ່າງເປົ່າ, ປາສະຈາກການປ້ອງກັນຂອງທະຫານລາວອິດສະຫຼະ, ຈຶ່ງມາເຖິງຝັ່ງຕາເວັນຕົກຂອງເຊບັງຫຽງ ໃນວັນທີ 25 ມີນາ ປີ 1946 ຈຶ່ງຜະເຊີນໜ້າກັບແນວປ້ອງກັນຂອງກອງທະຫານລາວອິດສະຫຼະສອງກອງຮ້ອຍ ທີ່ບ້ານທ່າໂຄງ, ຫ່າງຈາກເມືອງເຊໂປນ 2 ກິໂລເມັດ. ແລະ ໃນຕອນແລງຂອງວັນດຽວກັນນັ້ນ, ເຄື່ອງບິນຂອງຝຣັ່ງເສດລຳໜຶ່ງກໍມາຫວ່ານໃບປິວໃສ່ຕົວເມືອງເຊໂປນ, ບອກໃຫ້ທະຫານລາວອິດສະຫຼະຍອມຈຳນົນ, ຖ້າບໍ່ຍອມ, ເມືອງເຊໂປນຈະກາຍເປັນເຖົ່າຖ່ານໄຟ. ສູ້ລົບກັນຢ່າງດຸເດືອດດຳເນີນໄປ 2 ວັນ 2 ຄືນ, ແຕ່ກອງທະຫານຝຣັ່ງເສດທີ່ມີກຳລັງພົນສາມກອງພັນ ແລະ ສອງກອງຮ້ອຍທີ່ມາຈາກນາຍົມ ແລະ ນ້ຳຈະໂຣະ ມາສົມທົບ ກໍບໍ່ສາມາດຂ້າມນ້ຳເຊບັງຫຽງມາຍັງຝັ່ງຕາເວັນອອກຂອງເຊບັງຫຽງໄດ້. ມາໃນວັນທີ 27 ມີນາ ປີ 1946 ຜູ້ບັນຊາການທະຫານຝຣັ່ງເສດຈຶ່ງໃຊ້ກົນອຸບາຍໃຫ້ທະຫານຈີນຄະນະຊາດຂໍອະນຸຍາດມາແຈ້ງວ່າ ທະຫານຝຣັ່ງເສດໄດ້ຖອນອອກໄປແລ້ວ, ແຕ່ທະຫານລາວອິດສະຫຼະບໍ່ສົນໃຈ, ຍິ່ງມີສະຕິລະວັງຕົວສູງຂຶ້ນ. ຄວາມຈິງແລ້ວ, ແທນທີ່ທະຫານຝຣັ່ງຈະຖອຍອອກ, ພັດລັກສົ່ງສອງກອງຮ້ອຍ, ໂດຍອາໄສເວລາຄ່ຳຄືນ ເລັດລອດລົງມາໃສ່ບ້ານສົບນ້ຳ, ແລ້ວຂ້າມເຊບັງຫຽງມາໃສ່ປາກນ້ຳເຊໂປນ ເພື່ອໂຈມຕີເຂົ້າດ້ານຫຼັງຂອງທະຫານລາວອິດສະຫຼະທີ່ຫ້ວຍສະໜຽມ, ກໍພໍດີຜະເຊີນໜ້າກັບທະຫານອາສາສະໝັກຫວຽດນາມໜຶ່ງໝວດ, ຕັ້ງແນວປ້ອງກັນໄວ້ກ່ອນແລ້ວ. ການສູ້ລົບກັນຢູ່ຫ້ວຍສະໜຽມ ແລະ ຢູ່ບ້ານທ່າໂຂງ ກໍເປີດສາກພ້ອມໆກັນໃນເວລາ 15 ໂມງເຊົ້າຂອງວັນທີ 28 ມີນາ ປີ 1946. ທະຫານຝຣັ່ງເສດຢູ່ພາກຕາເວັນຕົກຂອງເຊບັ້ງຫຽງ ໄດ້ລະດົມຍິງມາໃສ່ແນວປ້ອງກັນຂອງລາວອິດສະຫຼະຢ່າງໜັກໜ່ວງຈົນຮອດ 8 ໂມງ. ແຕ່ທະຫານລາວອິດສະຫຼະບໍ່ຕອບໂຕ້. ຝຣັ່ງຄິດວ່າທະຫານລາວອິດສະຫຼະໄດ້ຖອຍໜີໄປໝົດແລ້ວ, ຈຶ່ງເອົາເຮືອຢາງ 15 ລຳ ພ້ອມດ້ວຍທະຫານແລ່ນຂ້າມນ້ຳມາ. ພໍມາຮອດກາງແມ່ນ້ຳເຊບັ້ງຫຽງ, ທະຫານລາວອິດສະຫຼະຈຶ່ງລະດົມຍິງ ເຮັດໃຫ້ເຮືອຢາງ 15 ລຳຈົມນ້ຳ. ທະຫານຝຣັ່ງເສດຈົມນ້ຳຕາຍຫຼາຍຄົນ. ຝຣັ່ງເສດຈຶ່ງສັ່ງເຄື່ອງບິນມາຖິ້ມລະເບີດ ແລະ ລະດົມຍິງໃສ່ທີ່ຕັ້ງຂອງທະຫານລາວອິດສະຫຼະຢູ່ທ່າໂຂງ, ຫ້ວຍສະໜຽມ ແລະ ເມືອງເຊໂປນຢ່າງຮ້າຍກາດ, ເຮັດໃຫ້ບ້ານເຮືອນຂອງປະຊາຊົນກາຍເປັນເທົ່າຖ່ານໄປໝົດທັງເມືອງ. ທ່ານ ໂອ ຄຳອະນຸລັກ ຜູ້ບັນຊາການ ຈຶ່ງສັ່ງໃຫ້ຖອຍກຳລັງທັງໝົດໄປເຕົ້າໂຮມຢູ່ລາວບາວ ອັນເປັນບ້ານຊາຍແດນລະຫວ່າງລາວກັບຫວຽດນາມ. ທ່ານຜູ້ຟັງທີ່ເຄົາລົບ, ສາລະຄະດີປະຫວັດສາດເລື່ອງຂະບວນການລາວອິດສະຫຼະ ບົດທີ 23 ໄດ້ຈົບລົງພຽງເທົ່ານີ້. ອາທິດຕໍ່ໄປ ຂໍເຊີນບັນດາທ່ານຮັບຟັງ ບັ້ນລົບທ່າແຂກ. ສະບາຍດີ.